ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຮ້ານພອນແພນດ້າແທັດທູ. ມື້ນີ້ລູກຄ້າກໍຈະມາສັກທັບລາຍເກົ່າ, ເຊິ່ງລູກຄ້າວ່າບໍ່ຢາກໄດ້ລາຍເກົ່າແລ້ວ, ຢາກປ່ຽນລາຍໃໝ່, ທັບໃສ່ໄດ້ບໍ່ຊ່າງ? ມາຮອດຮ້ານຊ່າງພອນແລ້ວ, ບໍ່ຕ້ອງຢ້ານວ່າຈະແກ້ບໍ່ໄດ້. ແລະ ທາງລຸ່ມເນາະ, ລູກຄ້າວ່າຢາກໄດ້ສະໄຕລ໌ແບບກ້ອນຫີນ, ດຽວຊ່າງກໍແຕ້ມໃຫ້ງານຟຣີແຮນເອງເລີຍ. ແລະ ບ່ອນລຸ່ມກ້ອນຫີນເນາະ, ບາງບ່ອນມັນຈະຫວ່າງ, ຊ່າງກໍໄດ້ເອົາດອກໄມ້ໃສ່ ແລະ ງານເດີນເສັ້ນກໍຈົບໄປເນາະ. ແລະ ລາຍນີ້ແບັກກຣາວລູກຄ້າວ່າຢາກໄດ້ເປັນສະໄຕລ໌ຄື້ນນ້ຳທັງສອງຂ້າງ, ຊ່າງພອນກໍຈັດໃຫ້. ເມື່ອຕົກເກັດດີໝົດແລ້ວກໍມາປັດເງົາລອບທີໜຶ່ງເນາະ, ລອບທີໜຶ່ງກໍໄດ້ປະມານນີ້ ແລະ ບາງບ່ອນຍັງເຫັນເປັນເສັ້ນເກົ່າຢູ່, ຊ່າງກໍໄດ້ເອົາເສດເທົາປັດ ແລະ ຕົກເກັດດີໝົດແລ້ວກໍມາຕໍ່ລອບໃໝ່ອີກ. ແລະ ລອບນີ້ຊ່າງຈະປັດແບັກກຣາວເນາະ, ແບັກກຣາວອ້ອມເຂົ້າມາຮອດເຄິ່ງກາງ, ເຄິ່ງກາງແມ່ນຈະເອົາໄວ້ລອບໜ້າ ເພາະວ່າເຄິ່ງກາງນີ້ຈະສັກສະບາຍເນາະ, ທາງຂ້າງນີ້ຈະສັກຍາກ. ແລະ ມາຕໍ່ລອບທີສາມ ກໍຈະເອົາຫົວຕົວລະຄອນໄປກ່ອນ, ແຕ່ວ່າບາງບ່ອນບາງຈຸດຍັງເຫັນເປັນເສັ້ນລາຍເກົ່າຢູ່ເນາະ, ຕ້ອງໄດ້ມາຢ້ຳສີຂາວອີກ. ແລ້ວມາຕໍ່ລອບທີສີ່ ກໍເລີ່ມເປັນຮູບເປັນຮ່າງອອກມາແລ້ວເນາະ. ບາງບ່ອນຊ່າງກໍຈະໃສ່ເປັນສະໄຕລ໌ດຳເຂັ້ມ ເພາະວ່າຢາກໃຫ້ເສັ້ນເກົ່ານີ້ມັນຫາຍໄປໝົດ, ແຕ່ວ່າບາງບ່ອນຍັງເປັນເງົາຈາງຢູ່ ແມ່ນຈະໄດ້ມາຢ້ຳສີຂາວອີກປະມານສອງສາມລອບ, ຜິວມັນຈຶ່ງນຽນເນາະ, ຈຶ່ງບໍ່ເຫັນເປັນລາຍເກົ່າເລີຍ. ແລະ ມາຕໍ່ລອບສຸດທ້າຍກໍຈະໄດ້ອອກມາປະມານນີ້ເນາະ. ສຳລັບລາຍເກົ່າກໍເລີ່ມຫາຍໄປຫຼາຍແລ້ວ. ຖ້າວ່າບໍ່ຢາກໃຫ້ມັນເຫັນລາຍເກົ່າຫຼາຍກວ່ານີ້ ກໍຕ້ອງມາຢ້ຳສີຂາວອີກ ເພາະວ່າບໍ່ຢາກໃຫ້ມັນເຫັນລາຍເກົ່າ. ແລະ ລາຍນີ້ກໍຈົບໄປ, ລູກຄ້າກໍພໍໃຈຫຼາຍເນາະກັບຜົນງານທີ່ໄດ້. ຈັ່ງໃດກໍຂໍຝາກຜົນງານຂອງຊ່າງພອນແດ່ເດີ. ຮັບສັກລາຍ ແລະ ຮັບແກ້ລາຍ, ທີ່ສຳຄັນຮັບສອນສັກລາຍນຳ.